ະນຸໂມທະນານຳເຈົ້າພາບເນາະ ເຈົ້າພາບພັດຕາຫານ ກໍຄືຄອບຄົວແມ່ອອກດອນສະຫວັນ ເພິ່ນຊື້ມາແຕ່ພຸ້ນ ພ້ອມດ້ວຍຍາດເພິ່ນ ແລະກໍຕະຫຼອດເຖິງແມ່ຄົວທັງຫຼາຍ ຫົວໜ້າແມ່ຄົວກໍເປັນນ້ອຍ ພ້ອມດ້ວຍຄະນະລູກມືເພິ່ນນັ້ນແຫຼະ ເພິ່ນເລືອກເອົາ ເພິ່ນວ່າ ເອົາແຕ່ໄວລຸ້ນ ເພິ່ນວ່າຊັ້ນເດ້ ກະທຸກຄົນຜູ້ທີ່ມີສ່ວນຮ່ວມໃນບຸນ ກະຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະເປັນເດຊະ ເປັນພະລະວະປັດໄຈເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍະຍະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມທຸກທ່ານທຸກຄົນເທີ້ນ. ມາຈາກຈິດຈາກໃຈ ຈິດເປັນກຸສົນ ມັນມີຄ່າກວ່າເງິນທອງອີກເດ້. ເງິນທອງລ້ານໜຶ່ງ ພວກເຮົາໄປໃຊ້ແລ້ວກໍຫາຍຈອດ, ແຕ່ວ່າເອົາເຫື່ອແຮງທີ່ເຮົາທຳນີ້ ມັນຊິເປັນບຸນ ປຸນຍະກິລິຍາ ກຸສົລະກິລິຍາ ຕາຍໄປມັນກໍຍັງບໍ່ລືມ ເຂົ້າໃຈບໍ່? ນີ້ແຫຼະສິ່ງທີ່ມີຄ່າ ແຕ່ພວກເຮົາມອງບໍ່ເຫັນ. ເຮົາໄປມອງເຫັນໃນສິ່ງທີ່ມັນໄຮ້ຄ່າ ເຂົ້າໃຈບໍ່? ເງິນທອງເປັນລ້ານເປັນແສນ ມັນກໍບໍ່ໄດ້ມີອີ່ຫຍັງ ມັນກໍສະຫຼາຍໄປຊື່ໆ. ແຕ່ສິ່ງທີ່ເຮົາທຳດ້ວຍກາຍ ດ້ວຍວາຈາ ດ້ວຍໃຈຂອງເຮົາ ມັນສຸດຍອດເລີຍ. ແລ້ວອາຈານພາເຂົາທຳ ບາງເທື່ອເຮົາປະຕິບັດບໍ່ໄດ້ ຖ້ານັ່ງສະມາທິພາວະນາ ຈິດມັນຍັງຫຍາບ ມັນຟຸ້ງຊ່ານ ມັນເຮັດແນວລະອຽດບໍ່ໄດ້ ກໍເລີຍພາເຮັດວຽກ ພາເຮັດວຽກເຂົາບໍ່ໄດ້ເຮັດໄດ້ເດ້ບາດນີ້ ເພາະຫຍັງ? ຈິດເຂົາຫຍາບເດ້ ເຂົາກໍເຮັດໄດ້ສິ່ງທີ່ຫຍາບໆ ເຂົາກໍເຮັດ ກໍໃຫ້ເຂົາໄດ້ບຸນອີກຢ່າງໜຶ່ງ ເຂົາບໍ່ໄດ້ແນວໜຶ່ງ ໃຫ້ເຂົາໄດ້ແນວໜຶ່ງ ຢ່າໃຫ້ມັນສູນເປົ່າ. ອັນນີ້ເຊັ່ນກັນ ພາເນນນ້ອຍຖາງຕົ້ນໄມ້ ຖາງເດີ່ນຈົງກົມ ຄັນແມ່ອອກສະຫຼາດນະ ໂອ້ ໃກ້ຊິຮອດງານແລ້ວ ວ່າງມາເຮັດຊ່ອຍເພິ່ນເດີ ແມ່ອອກເດີ. ອັນນີ້ຫ້ວຍ ເຮົາມາເດີນສະບາຍແລ້ວ ເພິ່ນເຮັດແລ້ວນະ ເຮັດໃຫ້ເບິດ ນັບແຕ່ບ່ອນຂີ້ບ່ອນຍ່ຽວ. ຫ້ວຍ ເຮົາຊິໄດ້ບຸນພໍໃຫ້ເພິ່ນບໍ່ບາດນີ້ ຄັນເຮົາບໍ່ມາເຮັດນຳ. ເພາະສະນັ້ນຕ້ອງເຮັດ ຕ້ອງເຮັດ ເສຍສະຫຼະ. ພະເຮົາຄືກັນແຫຼະ ຄັນຢາກໄດ້ບຸນນຳນະ ເພິ່ນບໍ່ໄດ້ເຮັດເພື່ອເອົາເດ້ ອັນນີ້ເພິ່ນເຮັດເພື່ອຊິໃຫ້ ເຂົ້າໃຈບໍ່? ເຮັດເພື່ອໃຫ້ ເຮັດເພື່ອເອົາ ມັນບໍ່ເຮັດແລ້ວເວີຍເນາະ ໄປຫາເອົາໂລດ. ອັນເຮັດເພື່ອໃຫ້ ເສຍສະຫຼະ ອະນຸເຄາະ ສົງເຄາະພວກເຮົາ. ທີ່ວ່າອາຈານມານີ້ ມາໃຫ້ເດ້ນີ້ນະ ບໍ່ແມ່ນມາເອົາເດ້ ມາໃຫ້. ໃຫ້ແຕ່ເລີ່ມອອກມາພຸ້ນແຫຼະ ເສຍທຸກສິ່ງທຸກຢ່າງ. ຍາດໂຍມອີກ ເຂົາເຈົ້າມາເຕັມສອງສາມຄັນລົດ ຍັດມາ ມາໃຫ້. ຄ່າອາຫານແກ່ມາແຕ່ເມືອງສະຫວັນພຸ້ນ ອາຫານກໍໄດ້ ເບິ່ງດູ ໄປຊື້ໄປກະໄປກຽມມານະ. ພວກເຮົາເຮັດແນວໃດບາດ ພວກເຮົາກໍປະຕິບັດເດີເວີຍ. ເອົ້າ ກຸ້ມຄ່າເຂົ້າເພິ່ນບໍ່ບຸບາດນີ້ ເຮົາກໍຕ້ອງໃສ່ໃຈປະຕິບັດ. ເທື່ອໜ້າຄັນມີໂອກາດໃກ້ງານ ມາຊ່ອຍເພິ່ນເດີ ແມ່ໃຫຍ່ເດີ. ໂອ້ຍ ເຮັດແນວໃດຊິຊ່ອຍແນວໃດໄດ້ນໍ ເຮັດຖະໜົນຫົນທາງນີ້ແຫຼ້ວ. ເຫື່ອແຮງເຮົາມີ ພໍ່ແມ່ປຸນປັນໃຫ້ ຖາມາທານຍໍມ້ວນ ອາແຮງງານບໍລິຈາກ ເອົາເຫື່ອແຮງນີ້ແຫຼະເປັນທຶນ ກໍໄດ້ຄືກັນ. ແຕ່ວ່າຄັນເຮົາບໍ່ມີຄວາມເສຍສະຫຼະ ມັນກໍເຮັດບໍ່ໄດ້. ຄືຢ່າງງານນີ້ແຫຼະ ການປະຕິບັດທຳນີ້ ສ່ວນຫຼາຍເຂົາເຈົ້າບໍ່ເຂົ້າໃຈ. ເຂົາເຈົ້າຄິດວ່າເຮັດຫາລາຍໄດ້. ໂອ້ ມັນບໍ່ມີລາຍໄດ້ເດ້ນີ້ນະ ມີແຕ່ລາຍເສຍ. ພະອາຈານເດີນທາງມານີ້ນີ້ ຄ່ານ້ຳມັນລົດນີ້ບໍ່ຕ່ຳກວ່າຄັນລະ ໄປກັບນີ້ກໍຕົກແຫຼະ 2 ລ້ານ 2 ລ້ານຂຶ້ນໄປ ໄປລ້ານມາລ້ານເລີຍ. ຄ່ານ້ຳມັນມັນກໍເສຍແລ້ວເນາະ ຢ່າງສິ່ງອື່ນອີກນະ. ເປັນຫຍັງຄືມາໄດ້? ເຮົາມາໃຫ້ ໃຫ້ສິ່ງທີ່ມັນປະເສີດຫັ້ນນະ. ເຂົາເອີ້ນວ່າ ສັບພະທານັງ ທຳມະທານັງ ຊິນາຕິ ໃຫ້ທຳມະເປັນທານ ຊະນະການໃຫ້ເບິດສິ່ງທັງປວງ. ໃຫ້ສິ່ງທີ່ປະເສີດ ສິ່ງທີ່ສູງສຸດນະ. ເຮົາໃຫ້ເງິນໃຫ້ຄຳ ມັນກໍບໍ່ມີຄ່າພໍເທົ່າໃດດອກ ດີບໍ່ດີມັນກໍມີໂທດຊ້ຳເດ້. ຄືກັນກັບເອົາປືນໄປໃຫ້ໂຈນ ມັນກໍມີໂທດເນາະ. ແຕ່ເອົາປືນໃຫ້ເຈົ້າໜ້າທີ່ ແຕ່ຖ້າເຈົ້າໜ້າທີ່ບໍ່ມີທຳ ກໍສ່ຳກັນກັບໃຫ້ໂຈນຄືເກົ່າ. ຊັ້ນໃດກໍຊັ້ນນັ້ນແຫຼະ. ແຕ່ວ່າໃຫ້ທຳມະນີ້ ຄືໃຫ້ຄວາມບໍ່ຕາຍເດ້ ໃຫ້ຄວາມບໍ່ຕາຍ. ເປັນຫຍັງຈຶ່ງວ່າບໍ່ຕາຍ? ຖ້າຈິດເຂົ້າເຖິງທຳມະນີ້ ມັນບໍ່ຕາຍ. ຈິດເຮົາບໍ່ເຂົ້າເຖິງ ມັນກໍຕາຍຢູ່ຫັ້ນແຫຼະນີ້. ນັ່ງຢູ່ນີ້ກໍຕາຍຢູ່ຕະຫຼອດການເລີຍ. ຕາຍຈາກດີກໍໄປຄິດຊົ່ວ ຄິດກັບໄປກັບມາຢູ່ຫັ້ນແຫຼະ. ລາງເທື່ອດີໃຈ ຄວາມເສຍໃຈກໍຕາຍ, ລາງເທື່ອເສຍໃຈ ຄວາມດີໃຈກໍຕາຍ. ເຫັນບໍ່? ມັນເກີດຢູ່ຫັ້ນຕະຫຼອດການເລີຍ ທຸກວິນາທີ ທຸກລົມຫາຍໃຈ. ແຕ່ວ່າຖ້າມີທຳ ມັນບໍ່ຕາຍ. ໃຜຊິເວົ້າຫຍັງມັນກໍບໍ່ສະເທືອນ. ລາງຄົນໄປແຄຄຳເວົ້າ ເຮົາເຮັດດີເຂົາເວົ້າ ພັດຢ້ານເຂົາວ່າ ພັດວ່າຊັ້ນເດ້ບາດນີ້. ເອົ້າ ພັດຊິຢ້ານອີ່ຫຍັງ ເຮັດດີນະ. ເຮົາດີບໍ່ໄດ້ແມ່ນເພາະຄົນອື່ນຍ້ອງເດີໂຍມ. ເຮົາຊົ່ວບໍ່ແມ່ນເພາະຄົນອື່ນຕິ. ເຮົາຍ່ອມດີດ້ວຍການກະທຳຂອງເຮົາເອງທີ່ທຳດີ. ເຮົາຍ່ອມຊົ່ວດ້ວຍການກະທຳຂອງເຮົາທີ່ທຳຊົ່ວ. ບໍ່ກ່ຽວກັບຄົນຍ້ອງ. ຄົນມັນຖືກກິເລດມັນວ່າເຮັດຊົ່ວປານໃດມັນກໍຍ້ອງເດ້ລະ ແມ່ນແຕ່ວ່າເຮັດດີປານໃດມັນກໍຕິ ມັນບໍ່ມັກນະ ເຂົ້າໃຈບໍ່? ເພາະສະນັ້ນມັນຍ່ອມເກີດຈາກເຮົາເອງ ເຂົ້າໃຈບໍ່? ບໍ່ຕ້ອງສົນ ບໍ່ຕ້ອງແຄ ເຮົາເຮັດໂລດ ຖືວ່າເຮັດດີແລ້ວ ໃຜຊິຫຍັນກໍຕາມຊ່າງ ທຳດີແລ້ວ ຫຍັນຍໍກໍຊ່າງເຂົາ ຝັງຫຼັກໝັ້ນລົມຊິຕີ ສັກຮ້ອຍຫ້າ ທອດສະເຫງີແຫງນໜ້າສ່ອງບັກລົມ ຟອງກະຟອງໄປຖອນ ຟອງຕີໄຕ້ຕາຝັງ ຂ້ອຍຊິນັ່ງຢູ່ນີ້ແຫງນໜ້າສ່ອງເບິ່ງຟອງ ຢ່າໄປສົນໃຈຄົນເວົ້າ ເຂົ້າໃຈບໍ່? ຕັ້ງໃຈ ແຕ່ພວກເຮົາກໍຍັງໃໝ່ແດ່ນະ. ເພາະສະນັ້ນຊິຄ່ອຍໆປັບເອົາຫັ້ນແຫຼະ ແຕ່ລະປີ ແຕ່ລະປີ. ພະອາຈານ ແລະ ພ້ອມດ້ວຍຍາດຕິທຳ ເພິ່ນລົງມາຊ່ອຍ ມາຊ່ອຍຄູບາແດງ ພຸ້ນແຫຼະ ຈົນກວ່າລາວໃຫຍ່ພຸ້ນແຫຼະ ຈັ່ງຊິປ່ອຍໃຫ້ລາວເດີນເອງ ປະຄັບປະຄອງ. ໃຫຍ່ໃນທີ່ນີ້ບໍ່ແມ່ນໃຫຍ່ອີ່ຫຍັງເດ້ ຄືໃນສິນໃນທຳທີ່ເຮົາຈະເລີນຂຶ້ນສູ່ຈິດສູ່ໃຈ ເພາະວ່າໄດ້ເປັນຜູ້ໃໝ່ກໍວ່າແມ່ນນະ ໃນບໍວອນສາສະໜາ ເຮົາຍ່ອມມີຄວາມຜິດພາດ ເຮົາມີຄູບາອາຈານຜູ້ເພິ່ນມີປະສົບການຜ່ານມາແລ້ວຫັ້ນນະ ຄອຍຊີ້ແນະ ເຂົາຊິເດີນຖືກທາງ ຊິບໍ່ຫຼົງອອກຈາກທາງ. ແຕ່ວ່າອາຈານກໍໄດ້ຊິຊ່ອຍປະຄັບປະຄອງໄປຫັ້ນແຫຼະ ພຸ້ນແຫຼະ ຈົນເຂົາມີບາລະມີຊ່ອຍຕົວເອງໄດ້ ກໍປ່ອຍບາດນີ້ ເຂົາເຈົ້າເຮັດເອງ. ອາຈານກໍພຽງແຕ່ຊິມາເປັນກຳລັງໃຈໃຫ້ຊື່ໆ ແຕ່ຕອນນີ້ຫັ້ນໄດ້ຊ່ອຍທຸກຢ່າງ. ຄັນຊັ້ນລາວຊິໄດ້ເຮັດຫຍັງໄດ້ລະເນາະ ບ້ານເກົ່າ ບ້ານນອກໆເວີຍ ອາຫານຫວານຄາວຈັກຊິຈັ່ງໃດແລ້ວ ຄົນມາບາດນີ້ ຊື້ອາຫານແຕ່ລະມື້ກໍບໍ່ໄດ້ຖືກເດ້ນີ້ນະ ເຮົາພັດບໍ່ໄດ້ແຜ່ຜູ້ໃດບາດນີ້. ໃຜຢາກມາປະຕິບັດກໍມາ ໃຜຢາກທຳບຸນກໍທຳເອງ ເຮົາບໍ່ໄດ້ແຜ່ ບໍ່ໄດ້ເລ່ຍລາຍເດ້ ບໍ່ໄດ້ເຮັດຊອກເຮັດຊ່ອງເຮັດຫຍັງຫັ້ນນະ ເອົາບຸນລ້ວນໆເລີຍ ຄືຂັດສັດທາໂຍມໃຫ້ກ້ຽງເລີຍ ຖ້າບໍ່ໄດ້ມີສັດທາກໍໄດ້ທຳບຸນຫັ້ນນະ ບໍ່ໄດ້ຮຽກຮ້ອງຫັ້ນນະ. ແຕ່ວ່າຖ້າໂຍມຢາກທຳບຸນກໍທຳເອງ ບໍ່ຄືໝ່ອງອື່ນໃດ ບໍ່ແມ່ນວ່າ ໂອ້ ຄືອວດດີແທ້ ບໍ່ແມ່ນອວດດີ ຂ້ອຍມີວິທີໃຫ້ອວດກໍແລ້ວກັນລະ. ຫັ້ນ ເຮັດໃຫ້ມັນຖືກຕ້ອງ ມັນກໍມີລາງວັນ ເຂົ້າໃຈບໍ່? ນີ້ແຫຼະ ໄດ້ຮັບລາງວັນ ໄດ້ລາງວັນທຳມະຊາດ ອາຫານເຕັມໂຕະເລີຍ ປາດໂທ້ ອາຫານມື້ນີ້ຄ່ອນຂ້າງຊິເກີນເດີ ຕ້ອງເຊັບຄືນແຫຼະ ຄືມັນຊິເຫຼືອຖີບຢູ່ເບິ່ງຫັ້ນນະ ຄືອາຫານຫຼາຍ ເພາະວ່າຄົນບໍ່ທັນຫຼາຍ ເຮົາຕ້ອງເຊັບເບິ່ງຕາມຫັ້ນ ອັນນີ້ກໍໃຫ້ມັນເຕັມສາລາເດີປີນີ້ ແມ່ໃຫຍ່ ຊວນກັນມາປະພຶດປະຕິບັດ ຟັງເທດຟັງທຳ ເພື່ອຊິໄດ້ນຳໄປປະຕິບັດຕໍ່ໄປ ບາງເທື່ອບໍ່ມີຄູບາອາຈານ ເອົາ ພາກັນຮັບປະທານອາຫານ ສັນໂລດແມ່ໃຫຍ່ ສັນຢູ່ນີ້ເດ້ ຢ່າເອົາໄປສັນທາງອື່ນເດ້ ສັນບໍ່ແລ້ວຫ້າມລຸກ ລຸກພ້ອມກັນເດີ ຜູ້ໃດເອົາຫຼາຍ ຂ້ອຍຊິກວດບາດມື້ນີ້ ຕາຍໂລດໄປ ມາຊ່າງຊິຫັກຫຼັງຄັກໆແທ້ບາດນີ້ເນາະ ຈັກໜ້ອຍ ໃຜສັນບໍ່ເບິດ ຊິໃຫ້ນັ່ງສະມາທິຢູ່ນີ້ ສະນັ້ນສັນໃຫ້ມັນເບິດ ອາຫານ ອັນນັ້ນວ່າ ໂພຊະນີມັດຕັນຍູຕາ ຮູ້ປະມານໃນການບໍລິໂພກ ສັນໃຫ້ມັນເບິດ ໂອ້ ອາຫານກໍບັກແຊບໆພຸ້ນ ຢູ່ເຮືອນເຮົາຊິໄດ້ກິນແນວນີ້ບໍ່ເນາະ ແມ່ໃຫຍ່ເນາະ ບໍ່ໄປຫາຊື້ເອົາ ອັນນີ້ຍັງແຕ່ເພິ່ນຊິຫຍ້ຳປ້ອນເດ້ ສ່ຳນັ່ງສະມາທິຊື່ໆ ຊິຍາກອີ່ສັງ ນັ່ງເຊົາມີແຮງຕົວະ ຢ່າຂີ້ກຽດຂີ້ຄ້ານເດີ ຮອດໂມງຮອດເວລາມາປະຕິບັດຮ່ວມກັນ ຍາມມື້ແລງກໍຟັງທຳ ມື້ເຊົ້າຟັງທຳ ມັນຊິໄດ້ໃຫ້ຟັງຫຼາຍໆແຫຼະ ກໍຊິໄດ້ມີຄວາມຮູ້ ສາມສີ່ມື້ມັນບໍ່ພໍແຈ່ວເດ້ເນາະ ແມ່ໃຫຍ່ ແລ້ວງານກໍນຳຂຶ້ນໄປອີກເດີ ເພາະຢູ່ວັດພະອາຈານ 10 ມື້ຢູ່ພຸ້ນ ເອົາມັນເຕັມທີ່ເລີຍ ອາກາດໜາວຢູ່ພຸ້ນ ບໍ່ຮ້ອນແນວນີ້ເດ້ ໜາວສັ່ນຈອກໆ ໄປຕຸ້ມຜ້າຢູ່ ກາງເວັນແນວນີ້ຍັງໜາວເລີຍ ຢູ່ວັດພະອາຈານ ມາພີ້ແບບກາງຄືນນະ ໄຄແນ່ຢູ່ ກາງເວັນບ່າຍມາແລ້ວ ເອົາເລີ່ມແລ້ວບາດນີ້ ໃຫ້ຂໍເວລາໃຫ້ຄູບາແດງຈັກ 5 ປີໄວ້ ຕົ້ນໄມ້ລາວຄືຊິເຕັມທີ່ ດິນມັນງາມອີ່ຫຼີ ດິນ ວັດຂ້ອຍປູກອີ່ຫຍັງກໍມີແຕ່ຕາຍໝົດເລີຍ ມັນມີຕົ້ນໄມ້ງາມເບິດເລີຍ ປູກບໍ່ຂຶ້ນງ່າຍໆ ອັນນີ້ມັນງາມເລີຍປູກນີ້ ມາເບິ່ງ ສຳພໍລາວໄປໃສ ລາວຈັ່ງຈະຟ້າວມາ ລາວຄິດຮອດຕົ້ນໄມ້ລາວ ຢ້ານຕົ້ນໄມ້ຕາຍ ເປັນຫ່ວງ ປູກຕົ້ນໄມ້ໄດ້ບຸນຫຼາຍເດ້ແມ່ອອກ ເທວະດາກໍຮັກ ຜູ້ໃດ ມີຄັ້ງໜຶ່ງ ເທວະດາໄປຖາມພະພຸດທະເຈົ້າຢູ່ວັດເຊຕະວັນ ວ່າມະນຸດໃນໂລກນີ້ນັ້ນນະ ເຂົາຊິທຳບຸນສຸນທອນລະທານແນວໃດ ເຂົາຊິໄດ້ບຸນຫຼາຍ ວ່າຊັ້ນ ຕາຍໄປແລ້ວຊິໄດ້ໄປສູ່ສວງສະຫວັນ ໄປຖາມພະພຸດທະເຈົ້າ ພະພຸດທະເຈົ້າເພິ່ນວ່າ ວະນະຮູປາ ອາຣາມະຮູປາ ເຢ ຕະທັນຕິອຸປັດຊະຍັງ ເຕສັງ ທິວາ ຈະລະໂຕ ຕະທິວາ ປຸນຍັງ ປະວັດຕະຕິ ທຳມະຖາ ສີລະສຳປັນນາ ເສສະນາ ສະກະຄາມິໂນ. ບຸກຄົນຜູ້ໃດນະ ປູກສວນສະຫງວນປ່າ ເຫັນບໍ່? ເພິ່ນບໍ່ໄດ້ເອົາໄປທຳບຸນຢ່າງອື່ນຊ້ຳ. ບຸກຄົນຜູ້ໃດປູກສວນສະຫງວນປ່າ ວະນະ ວະນາ ແປວ່າປ່າ ຮູປາ ແປວ່າປູກ ປູກສວນສະຫງວນປ່າ ຮັກສາພັນສັດ ສ້າງແຫຼ່ງນ້ຳເປັນທານ ປາປັນຈະອຸດປານັນຈະ ປະປາ ປະປາ ແປວ່ານ້ຳເດີ ເຮົາກໍຍັງເວົ້ານ້ຳປະປາ ວ່າ ຈິງໆແລ້ວປະປາແປວ່ານ້ຳ ເຮົາກໍຍັງວ່ານ້ຳອີກຕິ ປະປາອີກ ເອົ້າ ນ້ຳ ນ້ຳ ບາດນີ້ ປະປັນຈະອຸດປານັນຈະ ເຕສັງ ທິວາ ຈະລະໂຕ ຈະທິວາ ປຸນຍັງ ປະວັດຕະຕິ ເຂົາຊິຈະເລີນທັງກາງວັນກາງຄືນ ເພິ່ນວ່າ ຕາຍແລ້ວຕັ້ງໜ້າເດີນດຸ່ງດັນໄປສູ່ສະຫວັນແນ່ນອນ. ປ ປູກສວນສະຫງວນປ່າ ຮັກສາພັນສັດ ສ້າງແຫຼ່ງນ້ຳເປັນທາງ ສ້າງສະພານຂ້າມຖິ່ນກັນດານລຳບາກ ບຸກຄົນຜູ້ນັ້ນແລ້ວຊື່ວ່າເປັນຜູ້ມີບຸນ. ບຸນຈະເລີນນຳເຂົາທຸກເມື່ອທຸກຍາມ ທຳມະຖາ ສີລະສຳປັນນາ ເຈສະນາ ສະກະຄາມິໂນ. ກ່ອນເຮົາຊິປູກປ່າໄດ້ ເຮົາກໍຕ້ອງມີຂີ້ດິນເນາະ. ຖ້າມີຂີ້ດິນແນວນີ້ມັນບໍ່ໄດ້ກວ້າງປານໃດເນາະ ຊື້ຕໍ່ອອກໄປ. ແມ່ອອກດອນເພິ່ນກໍຊື້ໃຫ້ສ່ວນໜຶ່ງໃນນີ້ນະ ຊື້ດິນ. ໂອ້ ຍາກເດ້ ຊິຊື້ດິນໃຫ້ວັດໄດ້ເນາະ. ແຕ່ກ່ອນອາດຕະມາຊື້ ພາເຂົາຊື້ດິນໃຫ້ວັດນີ້ຫຼາຍໝ່ອງແລ້ວ. ຂ້ອຍມາບວດກໍໄດ້ຊື້ດິນຢູ່. ຂ້ອຍສົງໄສມັນຂີ້ຖີ່ບໍ່ ຂີ້ກໍບໍ່ໃຫ້ໝາກິນບໍ່ ແຕ່ກີ້ຊາດກ່ອນນະ. ມາບວດກໍຍັງໄດ້ຊື້ທີ່ດິນຢູ່. ໂອ້ ເຮົານີ້ຂີ້ຖີ່ແຮງອີ່ຫຼີ. ຊາດນີ້ລະທຳ ມາຊື້ຢູ່ບ້ານເກີດເຈົ້າຂອງ ດິນເຮັກຕາໜຶ່ງ. ກ່ອນຊິຊື້ໄດ້ກໍຊາວບ້ານກໍຂັດຂວາງ ບໍ່ແມ່ນງ່າຍ ແຕ່ເຮົາຕາຍເບິດແລ້ວ ອັນພວກຂັດຂວາງກ່ອນ ບາບທີ່ບໍ່ ຕາຍເບິດແລ້ວ. ສ່ວນຫຼາຍຊິເປັນເບົາຫວານຕາຍເດີ ພວກທີ່ຂັດຂວາງພະທຳຄຸນງາມຄວາມດີນີ້ນະ ຕາຍມາເບິດ. ເຂົາເຈົ້າບໍ່ຢາກໃຫ້ເຮັດເວີຍ ເຂົາເຈົ້າຫວງໄວ້ ຫວງຮອດຜີປາສາດພວກນີ້ຫັ້ນນະ. ສຸດທ້າຍເພິ່ນເອົາຜີປາສາດເອງຊະແລ້ວບັດນີ້. ຂ້ອຍເວົ້າບ້ານຂ້ອຍເດ້ ບໍ່ໄດ້ເວົ້າແຖວນີ້ເດ້ ຈັກໜ້ອຍເພິ່ນຊິຮ້າຍຂ້ອຍ. ຜີປາສາດມັນກວ້າງ ອາດຕະມາລະຢາກສະຫງວນໄວ້. ເອີຍ ເພິ່ນບໍ່ໄດ້ພ້ອມເດ້ ເພາະນາເພິ່ນຢູ່ໃກ້ ແຕ່ນັ້ນເພິ່ນຊິເອົາ. ບັດສຸດທ້າຍຂຸມແມ່ໃຫຍ່ຂ້ອຍຈົນຢູ່ນອກຜີປາສາດ ເຂົາເອົາເບິດ. ໂອ້ຍ ຕາຍເລີຍ ແຖວນີ້ກໍຈັກວ່າຊິຄືກັນບໍ່ຈັກ ຫວງ ເພິ່ນຊິຫວງໄວ້ອຸບກິນຕິຂີ້ດິນນະ. ທີ່ຈິງມັນເປັນດິນວັດນະ ມັນດີເດ້ ມັນເປັນຂອງລວມເດ້ຊະ. ລູກຫຼານກໍຊິໄດ້ມາເພິ່ງຮົ່ມບັງເງົາຕົວະ ຊົນຮົ່ມບັງເງົາວັດກັບບ້ານເຮົາ ຈະເລີນກັບບ້ານເຮົາເນາະ. ບາດນີ້ອາດຕະມາຊື້ເອົາ ຊື້ເອົາດິນ ດິນເອື້ອຍດອກ ເຂົາກໍບໍ່ຢາກຂາຍໃຫ້ປານໃດ. ຂ້ອຍຊິເອົານາໄປປ່ຽນເອົາບາດ. ເຂົາວ່າ ຍາຄູຊິບໍ່ສິກບໍ່? ເຂົາວ່າ ຫ້ວຍ ຂ້ອຍບໍ່ມີນາ ຂ້ອຍກໍບໍ່ໄດ້ສິກຕົວະວ່າ. ເຂົາກໍອີ່ຕົນ ເຂົາເລີຍຂາຍໃຫ້ຂ້ອຍ. ຂາຍກໍບໍ່ແພງດອກຕອນນັ້ນ ປະມານເຮັກຕາໜຶ່ງ 30,000 ບາດ. ເອ ເຮັກຕາໜຶ່ງມັນມີຈັກຕາລາງແມັດ? ບອກ ໃຜຄິດໄລ່ເປັນ ຈັກຕາລາງແມັດ ເຮັກຕາໜຶ່ງຫັ້ນນະ? ຮະ? ຂ້ອຍຄິດໄລ່ບໍ່ເປັນເດີຂ້ອຍ. 100 ຄູນ 100 ມັນອອກເທົ່າໃດ? ຮະ? ຈຸດຮອດ 100 ຄູນ 100 ມັນອອກເທົ່າໃດ? ອ້າວ ດຽວເບິ່ງກັນລະບາດ. ໂອ້ຍ ປາກົດວ່າອາດຕະມາ ເຂົາຂັດຂວາງເດ້ ເຂົາບໍ່ຢາກໃຫ້ຊື້. ຊິມາເຮັດຫຍັງ ວັດມັນກໍກວ້າງນະ ເຂົາວ່າ. ກໍຊື້ແລ້ວວ່າ ກວ້າງກໍຊິເປັນຫຍັງ. ກໍເລີຍມາຫານກັນ ມັນຖືກຕາລາງແມັດໜຶ່ງ 10 ບາດແມ່ອອກ. ຫານກັນຊື້. ຫ້ວຍ ອາດຕະມາວ່າ ເຮົາຊື້ເຝີກິນນີ້ຂີ້ອອກຢູ່. ເອົ້າ ເພິ່ນເວົ້າເລື່ອງຂີ້ ບາດຍາມເພິ່ນກິນເຂົ້າ ກະຢ່າແລ້ວ ຂ້ອຍບໍ່ທັນໄດ້ກິນ. ຖ່າຍອອກແລ້ວກໍເບິດ. ອາດຕະມາວ່າ ມາຊື້ຂີ້ດິນມັນບໍ່ໄດ້ເບິດເດີນີ້ ຕາຍເທົ່າໃດເຊັນມັນກໍຍັງ ກໍເລີຍວ່າ. ປາກົດວ່າອາດຕະມາຜູ້ເວົ້ານີ້ໄດ້ຊື້ແຕ່ 2,000 ເຂົາເອົາເບິດ ເຂົາຈອງເບິດເລີຍບາດ. ອັນພວກຂວາງໝູ່ກໍໜ້າອາຍເດ້ ບາດກໍລອຍມາ ລອຍມາໂມ້ນຳ. ຄືເພິ່ນຄືຊິຢ້ານບໍ່ມີຂີ້ດິນຢູ່ບໍ່ຈັກໄດ໋ບາດ ລອຍມາໂມ້ນຳໄດ໋. ອັນນີ້ກໍຂອງລູກຂ້ານ້ອຍ ເພິ່ນວ່າ ຜູ້ນັ້ນຢາຍໃສ່ ເຫຼືອຮອດຂີ້ດິນ ເຫຼືອຮອດຂີ້ດິນ. ຂ້ອຍກໍເຮັດຫ້ອງນ້ຳແລ້ວບາດນີ້ ຄືຄູບາແດງນີ້ແຫຼະ. ເພິ່ນບໍ່ຮູ້ດອກແຜນຂ້ອຍຊິເຮັດຫຍັງ. ເຮັດຫ້ອງນ້ຳອີກ 10 ຫ້ອງ. ອາດຕະມາກໍເຮັດ ຜູ້ໃດຢາກອາຍຸຍືນເດີ ວ່າສ້າງຫ້ອງນ້ຳ. ມີແຕ່ກ່ອນມີພະອົງໜຶ່ງ ພະພາກຸລະ ອາຍຸລາວ 160 ປີພຸ້ນ ເກີດມາບໍ່ເຈັບບໍ່ໄຂ້ຈັກເທື່ອ. ບໍ່ຄືຜູ້ຂ້າຜູ້ເວົ້າຢູ່ນີ້ເດ້ນີ້ ເຈັບຫົວປວດທ້ອງເປັນໄຊນັດນີ້ເບິດ ແຕ່ໃນຫົວຂະໝອງຂ້ອຍນີ້ມຶນຕຶ້ຢູ່ດຽວນີ້. ພະອົງນັ້ນບໍ່ມີຮູ້ຈັກຄຳວ່າເຈັບວ່າໄຂ້ ບໍ່ສຳບາຍກໍຍັງບໍ່ຮູ້ວ່າມັນເປັນແນວໃດບໍ່ສຳບາຍ. ອາຍຸລາວ 160 ປີ ເກີດຂຶ້ນມາກໍແປກປະຫຼາດໝູ່ເດ້. ເກີດ ລາວຫັ້ນຢູ່ໃນສອງຕະກຸນ ຜູ້ເສດຖີທັງເບິດເລີຍ ທັງພໍ່ທັງແມ່. ອອກລູກມາພັດລົງໄປອາບນ້ຳຢູ່ໃນທ່ານ້ຳ ພັດຫຼຸດມືໄປ ປາພັດກືນຫຼຸດເລີຍ. ຫຼັງຈາກຫັ້ນມັນກໍອອກຮ້ອນອອກລົນ ປາຕົວນັ້ນກໍໄດ້ໄປຕາຍ. ຕາຍແລ້ວເຂົາຈັບປາຂຶ້ນມາ ຜ່າທ້ອງ ກໍມີເດັກນ້ອຍຂຶ້ນມາບາດນີ້ ກໍເລີຍຂາຍ. ປາກົດວ່າເສດຖີໄປຊື້ເອົາປາຕົວນັ້ນ ຜ່າອອກມາແລ້ວເປັນຄົນຢູ່ໃນຫັ້ນ ມັນບໍ່ໄດ້ຕາຍເດ້ ຄືທອງຄຳນີ້ ພີ່ວ່າ ເອົາໄປລ້ຽງ ໂອ້ ຊື້ປາໄດ້ລູກຊາຍພ້ອມ ລາວພັດບໍ່ມີລູກຢູ່ແລ້ວ. ຕໍ່ມາກໍໄດ້ຍາດລູກກັນບາດ ສຸດທ້າຍກໍໄດ້ເປັນແມ່ທັງ ໄດ້ເປັນແມ່ເປັນພໍ່ທັງສອງຕະກຸນ ກໍເລີຍໄດ້ຊື່ວ່າພະກຸລະ ຜູ້ເກີດນວມໃນສອງຕະກຸນ. ເກີດຂຶ້ນມາບໍ່ເຈັບບໍ່ໄຂ້ຈັກເທື່ອ ຈົນສຸດທ້າຍອາຍຸ 40 ປີ ຢາກບວດບາດນີ້ ແຕ່ງງານແລ້ວເດ້ ເຮົາຢາກບວດ ລາເມຍມາບວດ ເມຍກໍບໍ່ຢາກໃຫ້ບວດ ລາວກໍຢູ່ບໍ່ໄດ້ ກິນບໍ່ເປັນ ອອກຮ້ອນອອກລົນ ຢາກບວດ. ໃນສຸດເມຍກໍເລີຍໃຫ້ໄປບວດ ໄປບວດແລ້ວເຈົ້າຢາກໄດ້ໃຜກໍເອົາໂລດເດີ ວ່າຊັ້ນ ຂ້ອຍຊິບວດ ລາວວ່າ. ພໍບວດມາປະຕິບັດທຳ ໄດ້ບັນລຸເປັນພະອໍລະຫັນ ບໍ່ເຈັບບໍ່ໄຂ້ບໍ່ປ່ວຍຈັກເທື່ອ. ມີໃຜແດ່ບໍ່ປ່ວຍຈັກເທື່ອໃນນີ້? ຈ້າງກໍບໍ່ມີ ຂ້ອຍເບິ່ງນີ້ ປ່ວຍເບິດທຸກຄົນ ແມ່ນບໍ່ແມ່ໃຫຍ່? ລວມທັງຂ້ອຍນີ້ແຮ່ງໂຕປ່ວຍຄັກນີ້ນະ ປ່ວຍຢູ່ຄູ່ມື້. ສຸດທ້າຍຕາຍ ຕັ້ງແຕ່ບວດມາບໍ່ເຄີຍນອນເອນຫຼັງນອນຈັກເທື່ອອີກເດ້ຫັ້ນນະ. ຈາກ 40 ປີຈົນຮອດ 160 ປີອາຍຸລາວ ສະແດງວ່າບວດ 120 ພັນສາ ບໍ່ໄຂ້ຈັກເທື່ອ. ເອົາດູເຈົ້າ ສຸດທ້າຍລາວຕາຍ ລາວນັ່ງຢູ່ ຈັກລາວຕາຍແຕ່ບໍ່ໄດ້ ລາວດັບຂັນທັງນັ່ງ. ພະພິກສຸກໍແຕກຕື່ນສົນທະນາກັນ ໂອ້ຍເນາະ ພະພຸດທະເຈົ້າກໍເດີນມາ ແມ່ນພວກເຈົ້າເວົ້າຫຍັງກັນ? ເພິ່ນວ່າ ເພິ່ນຮູ້ແລ້ວແຫຼະ ເພິ່ນຊິມາເທດໃຫ້ຟັງ. ໂອ້ຍ ອັບພຸຕັງພັນເຕ ອັດສະລິຍັງພັນເຕ ເປັນຕາງຶດ ພະກຸລະບໍ່ຮູ້ຄຳວ່າເຈັບວ່າໄຂ້ ວ່າຊັ້ນ. ໂອ້ຍ ພວກເຈົ້າຢາກຮູ້ບໍ່? ບຸບພະກຳລາວຕະກີ້ລາວເຮັດບຸນອີ່ຫຍັງມາ ຢາກຮູ້ຂ້ານ້ອຍ ດຽວຂ້ອຍຊິເລົ່າໃຫ້ພວກເຈົ້າຟັງ ເພິ່ນວ່າ. ຍ້ອນລະລຶກຄືນຫຼັງໄປ ແຕ່ຊາດກ່ອນໆ ເພິ່ນເກີດທັນພະພຸດທະເຈົ້າອົງກ່ອນໆພຸ້ນ ເພິ່ນເຄີຍສ້າງຫ້ອງນ້ຳໃຫ້ພະພຸດທະເຈົ້າພຸ້ນເດ້. ພະກຸລະຫັ້ນ ເຮົາບໍ່ໄດ້ສ້າງໃຫ້ພະພຸດທະເຈົ້າ ແຕ່ວ່າພະພຸດທະເຈົ້າວ່າ ຜູ້ໃດຢາກອຸປະຖຳພະສຳມາສຳພຸດທະເຈົ້າຫັ້ນນະ ໃຫ້ອຸປະຖຳປະຖາກພະພິກສຸສົງຜູ້ປ່ວຍໄຂ້ ສ່ຳໄດ້ອຸປະຖາກເຮົາຕະຖາຄົດ ເພິ່ນວ່າ. ເຫັນບໍ່? ເພາະສະນັ້ນກໍສ້າງໃຫ້ສົງຕິແຫຼະ ໂດຍສະເພາະສົງເພິ່ນມາຝຶກຕົນມາປະຕິບັດ ແຮ່ງໄດ້ບຸນຫຼາຍນະ ຫັ້ນແຫຼະ. ແລ້ວລາວກໍໃຫ້ຢາເປັນທານອີກ. ພວກເຮົາທານເດີຢາ ບໍ່ແມ່ນຢາສູບເດ້ ຢ່າເອົາໄປທານເດີຢາສູບ ມັນບໍ່ໄດ້ເປັນບຸນເດ້ຫັ້ນນະ. ມັນເປັນຫຍັງກໍແລ້ວແຕ່ ເຮົາບໍ່ເປັນບຸນ. ພະພຸດທະເຈົ້າເພິ່ນວ່າ ຄີລະນະເພສັດ ຄີລະນະແປວ່າຄົນປ່ວຍ ເພສັດແປວ່າຢາ ເອົາຢາສູບໄປ ຄົນປ່ວຍສູບຕາຍມັບຊ້ຳ. ເອົາຢາເຈັບຫົວປວດທ້ອງ ຢາພາຣາເຊຕາມອນ ເອົາແມ່ນຊະບໍ່? ເຊຫຍັງກໍຢາຫົວມັນໄດ້ເນາະ. ຊຸມໝູ່ນີ້ມັນຊິເປັນປະໂຫຍດ ເຂົ້າໃຈບໍ່? ຢາສູບຢ່າໄປໃຫ້ ຢາຄູໄດ້ຜິດຮອດສິນເພິ່ນພຸ້ນ. ບັດແລ້ວເພິ່ນໃຫ້ສິນໄມ່ອອກ ສຸລາເມລະຍະມັດຊະປະມາ ເພິ່ນວ່າຄວັນຂອງຢາຕວດອອກມາ ມັດຊະຫັ້ນຢາສູບນີ້ນັ້ນນະ ຄວັນຕວດໆ ມັນຜິດແລ້ວ ບໍ່ແຮງແລ້ວ ຍັງຊິໄປໃຫ້ສິນເຂົາຢູ່. ເວົ້າແນວນີ້ເພິ່ນຊິຜິດຄີນຜູ້ສູບຢາຊະແລ້ວບັດ ຢ່າຊິສູບເຖາະ ມັນບໍ່ມີປະໂຫຍດຫຍັງດອກນະ ມັນກິເລດ ມັນມັກຊື່ໆ. ມັນບໍ່ໄດ້ແມ່ນງ່າຍເດ້ ເມົາໜ້ອຍແຕ່ເມົານານເດ້ ອັນຢາສູບຫັ້ນນະ. ສູບແຕ່ນ້ອຍຈົນເຖົ້າຕາຍກໍຍັງບໍ່ເລີກນະ. ຈິງໆແລ້ວ ໂອ້ ມັນບໍ່ມີປະໂຫຍດນະ ມັນເໝັນ ໃຜຢູ່ໃກ້ກໍເໝັນ ກິ່ນອອກຊະ ນ້ຳຜານ້ຳຫຍັງພຸ້ນລະ ຜິດສິນພ້ອມ ພັດຍັງທຳລາຍຕົວເອງນັ້ນ ຢ່າ ບໍ່ເປັນປະໂຫຍດດອກ. ເຮົາຊິມາຈັດການກັບກິເລດ ມັນບໍ່ໄດ້ເຫັນຄືຄວັນກອກຢາເດ້ ກິເລດນະ. ກອກຢາເຮົາເຫັນຢູ່ ເຮົາຍັງລະມັນບໍ່ໄດ້. ກິເລດມັນແຮ່ງບໍ່ມີຕົວຕົນ ແຮ່ງກະຍາກ. ເພາະສະນັ້ນຕ້ອງລະຕົວຫຍາບໆຊະກ່ອນ ຊຳລະຕົວຫຍາບໆໃຫ້ມັນເບິດໄປ ຈັ່ງຄັດຕົວລະອຽດລົງໄປ ບາດມັນຈັ່ງໄດ້. ເຮົາບໍ່ເອົາຕົວຫຍາບອອກກ່ອນ ມັນຊິໄດ້ ເຮົາຊິປັດກວາດເຮືອນ ກໍບໍ່ເອົາໂຕະເອົາຕັ່ງອອກ ມັນຊິໄປກວາດໄດ້ຈັ່ງໃດ ຂີ້ຝຸ່ນນ້ອຍໆ ມັນບໍ່ເຫັນ. ເອົາຕົວໃຫຍ່ນີ້ຖິ້ມໃຫ້ມັນເບິດຊະກ່ອນ ຈັ່ງຄ່ອຍລະຕົວລະອຽດ. ອັນນັ້ນຕ້ອງຝຶກແຫຼະ ມັນຝຶກໄດ້ຫັ້ນນະ. ພະອາຈານນີ້ແຮ່ງກະຫັກດິບເລີຍຕົວະ. ຂ້ອຍແຕ່ຄາວເປັນຄົນ ຂ້ອຍກໍສູບຄືກັນເດ້ ຢານີ້ນະ. ແຕ່ຕອນນີ້ເຊົາເປັນຄົນແລ້ວ ເຊົາສູບ ເປັນພະນະ. ພໍດີໄຂ້ບາດນີ້ ສາມມື້ໄຂ້ ໄຂ້ມັນເໝັນຢາຕິລະບາດນີ້ ໃຫ້ເອົາໜີໄກໆ. ບັດເຊົາໄຂ້ມາບັດຫອມ ບັດຈິບຫາຍ. ໂອ້ຍ ອົດບາດນີ້ ອົດຈົນເລີຍຮອດມື້ສິບ ແຕ່ວ່າຝັນໄປສູບ ທັງຝັນອີກ ມຶງຊົ່ວຕາຍມຶງແທ້ ເຊົາສູບແລ້ວຍັງຝັນໄປສູບຢູ່ ມຶງບໍ່ເປັນຕາສະແຕກ ແຕ່ດ່າເຈົ້າຂອງໃນຝັນ ເມົາໃນຝັນນັ້ນກໍໄດ້. ຕື່ນຂຶ້ນມາ ເພາະວ່າຝັນ ໂອ້ຍ ດີໃຈ ກູບໍ່ໄດ້ສູບ. ແຕ່ຄາວມື້ນັ້ນກໍບໍ່ໄດ້ສົນໃຈຫົວມັນເລີຍອີກ ຢາສູບ. ຜູ້ບາງຄົນໄປເລີກຢາຢູ່ສູນບຳບັດພຸ້ນ ປານເພິ່ນໄປຮຽນສູບຢູ່ສູນ ບາດສູບໃນປາກເຈົ້າຂອງພຸ້ນຕົວະ ກະເຊົາຢູ່ໃນປາກຫັ້ນກະແລ້ວຕົວະ. ມັນຊິຍາກຫຍັງອອກຢາສູບ ອອກຄຳໝາກນີ້ກໍງ່າຍ ແມ່ອອກເອີຍ ອ້າປາກຂຶ້ນຄູຄອບໂລດຫັ້ນ ມັນບໍ່ຢູ່ເດີ. ຢາສູບຄືກັນ ບາງຄົນຊິຖົ່ມນ້ຳລາຍກໍຍັງຢ້ານຢາເຄີອີກ ຕົດອອກທາງຂ້າງ ກອກຢາໄປທາງຂ້າງ ແລ້ວເຂົາເຮັດໄດ້ຈັ່ງໃດ ຂ້ອຍປຸດອອກນຳກັນໂລດ ຂ້ອຍບໍ່ຢູ່ແທ້ໆ ຈັ່ງແມ່ນຊຳນານຄັກ. ໂອ້ ນັ້ນແຫຼະ ເຮັດອີ່ຫຍັງເຮັດໃຫ້ມັນເຖິງທີ່ສຸດໂລດ ມັນຈັ່ງໄດ້ດີ. ບວດນີ້ຄືກັນ ຢ່າບວດພໍລວກໆ ໄດ້ຕົກນະລົກຊັ້ນໃດ ບໍ່ໄດ້ຄຸ້ມກັນຈັກດີ້ເລີຍ ເຂົ້າໃຈບໍ່? ສາມັນຍັງ ທຸປະລະມັດຕັງ ນິລະຍາໂຍ ປະກັດຖະຕິ. ການບວດຖ້າປະຕິບັດບໍ່ດີ ຍໍ້ຢ່ອນ ຍ່ອມຖືກດຶງໄປນະລົກໄດ້ຊັ້ນນັ້ນ. ໜ້ອຍມັນດຶງໄປນະລົກໄດ໋ ເຮົາກິນຂອງເຂົາແຕ່ລະມື້ເວີຍ ມັນເປັນໜີ້ໄດ໋ ບໍ່ມີແນວໃຊ້. ເຂົ້າໃຈບໍ່? ຢ່າງໜ້ອຍເຮົາກໍຕ້ອງມີສິນແຫຼະ ມີສິນ ມີສະມາທິ ມີປັນຍາແຫຼະ ພັດທະນາຕົນໃຫ້ມັນມີຄ່າ ມັນຈັ່ງຊິຄຸ້ມຄ່າເຂົ້ານ້ຳໂພຊະນາອາຫານເຂົາ. ເມື່ອເຮົາຫຼົງ ແຕ່ວ່າພໍບວດມາກໍຕ່າງໝູ່ອາດຕະມາ ຄືຊິມັນມີຂອງເກົ່າທີ່ບອກ ມັນຍ່າງງອກໆໄປໂລດ. ບໍ່ໄດ້ມີຜູ້ໃດສອນຂ້ອຍເລີຍ ຂ້ອຍໄປຫາຊອມເບິ່ງ ເຂົາເຈົ້າເຮັດຫຍັງກໍຊອມເບິ່ງ. ບໍ່ມີຜູ້ສອນຈັ່ງຊີ້ເດ້. ໂອ້ຍ ຄັນມີຜູ້ສອນຈັ່ງຊີ້ ຂ້ອຍຊິອິນເຕີກວ່ານີ້ຢູ່. ບໍ່ມີຜູ້ສອນ ໄປເບິ່ງເພິ່ນເຮັດ ບາດເພິ່ນກາບ ຄຸມຜ້າກໍຮຽນຄຸມເອງ ຂາດສາມຜືນພຸ້ນ ກວ່າຊິເປັນນັ້ນນະ. ໂດຍ ນັ້ນແຫຼະ ມັນເຮັດໄດ້ ເຮົາຢ່າໄປດູຖູກເຈົ້າຂອງ. ມັນເຮັດໄດ້ເດ້ ແຕ່ເຮົາຊິພັດທະນາ ຕັ້ງໃຈພັດທະນາຕົວເອງ ມັນໄດ້. ບໍ່ມີຫຍັງດອກ ຄົນເຮົາຊິທຳບໍ່ໄດ້ນະ. ຝຶກ ມັນໄດ້ຈາກການຝຶກການຫັດ. ແຕ່ກ່ອນຂ້ອຍຍັງເຮັດ ໂອ້ຍ ອົດເຂົ້າອົດນ້ຳ ຂ້ອຍລອງມາເບິດແຫຼະ. 10 ກວ່າມື້ຂ້ອຍກໍອົດເສີຍ ກິນແຕ່ນ້ຳຊື່ໆ. ກິນນ້ຳແລ້ວຍັງບໍ່ພໍອີກ ເຊົ້າກິນນ້ຳຍ່ຽວ ກິນນ້ຳຍ່ຽວເຈົ້າຂອງຄືນອີກ ຍັງຢູ່ໄດ້ເສີຍຄືກົບນີ້. ມັນຊິຕາຍງ່າຍໆຊິບໍ? ເຂົ້າຢູ່ໃນທ້ອງເຮົານີ້ມັນເບິດຫຼາຍເຫຼົ້າເລີຍຕົວະ. ນັ້ນແຫຼະ ຝຶກກັນຫຍັງວະ ມັນຝຶກໄດ້ ແທ້ຊິປາບກິເລດ. ອັນວ່າການຜາບແພ້ເສິກໃຫຍ່ແນວໃດ ຍັງບໍ່ປຸ້ນປັນເສິກ ຂົ່ມໃຈຕົວເອງໄດ້. ໂລພະໂທສະໂມຫະຫຸ້ມ ສຸດແສນຍາກຊິຂົ່ມ ເສິກນອກນັ້ນບໍ່ມີໄດ້ຊິເທົ່າທຽມ. ສູ້ກັບກິເລດເຈົ້າຂອງ ບໍ່ສູ້ກັບຜູ້ອື່ນ. ເຮົາມາພັດທະນາເຈົ້າຂອງ ມາຝຶກມາຝົນເດີ ມາອົບມາຮົມ ມາພະຍາຍາມໃຫ້ຕື່ນຕົງເວລາຫັ້ນແຫຼະ. ຮອດໂມງຮອດເວລາພາກັນຟ້າວລຸກມາທຳຄວາມພຽນ. ອາຫານກໍມີຜູ້ເຮັດໃຫ້ເນາະ. ໂອ້ຍ ແມ່ອອກຜູ້ເຂົາເຈົ້າເປັນເຈົ້າພາບເນາະ. ເຂົາເຈົ້າມາເຫັນກໍຊິຊື່ນໃຈ ເປັນເຈົ້າພາບອາຫານຍັງບໍ່ພໍໄດ້ ຍັງມາປະຕິບັດນຳອີກເດ້ດຽວນີ້. ຈິດໃຈເຂົາເຈົ້າມັນປະເສີດສ່ຳໃດລະ ພໍໃຈ. ອາດຕະມາກໍພໍໃຈ ລ້ຽງຜູ້ປະພຶດປະຕິບັດຫັ້ນນະ ພໍໃຈເດ້. ຢູ່ວັດຂ້ອຍເນນກໍຫຼາຍກວ່ານີ້ ຢູ່ວັດ ພະມັນກໍຊິເປັນຮ້ອຍ ໂຍມກໍ 100 200 300 ຕອນປະຕິບັດແຕ່ກ່ອນທຳອິດນະ ຮອດ 400 ພຸ້ນ ຢູ່ວັດຂ້ອຍ. ແຕ່ດຽວມັນມີຫຼາຍທີ່ຫຼາຍບ່ອນ ມັນກໍໜ້ອຍລົງ ເຫຼືອປະມານ 200 100 ປາຍ 200 ຫາ 300. ຕໍ່ໄປກໍມັນກໍຊິຫຼາຍຢູ່ດອກ ນີ້ກໍໄດ້ຫັ້ນນະ. ຄັນມັນເຕັມຊິຕໍ່ສາລາໄປໃຫ້ຄູບາແດງອີກ ປຸບ ຕໍ່ອີກ 10 ແມັດ ຊິຕໍ່ໄປທາງໜ້າພຸ້ນ ຮອດຕົ້ນໄມ້ພຸ້ນແຫຼະ. ທາງຂ້າງກໍຊິກໍ່ເອົາອີກຂ້າງລະ 4 ແມັດ ເຮັດໃໝ່ເບິດ ແລ້ວຈັ່ງຊິເຮັດໃຫ້ມັນປູໄມ້ປູຫຍັງ ຍົກດີໄມ້ລາວຕຽມໄວ້ຫຼາຍຢູ່ຫັ້ນນະ. ແຕ່ບໍ່ທັນແມ່ນດຽວນີ້ດອກ ໃຫ້ລາວສ້າງບາລະມີຊະກ່ອນ. ສາລາລາວມັນຄັກຢູ່ ຂ້ອຍມາບໍ່ທັນເດ້ນີ້ ຄັນຂ້ອຍມາທັນມັນບໍ່ໄດ້ເປັນແນວນີ້ເດ້. ຂ້ອຍມາເຫັນລາວເຮັດມຸງ ເຮັດຕະລົງຢ່ອງພຸ້ນແລ້ວ ເອົ້າ ອີ່ຫຍັງອັນນີ້ສາລາ ໂອ້ຍ ຂ້ອຍເສຍດາຍໄມ້ ລາວໄປຕັດໄມ້ຖິ້ມເວີຍ. ປົກກະຕິໃຫ້ມັນສູງກວ່ານີ້ເນາະ ຕົວນັ້ນ ໃຫ້ກຸດຸດກິດິດຢູ່ກໍ ເອົ້າ ເອົາໄປຕາມມັນນີ້ແຫຼະ ມັນເປັນແນວນີ້ກໍໄດ້ ໄດ້ບໍ່? ປວກຂຶ້ນຍ່ອງອີກເດ້ ຄັນຂ້ອຍມາທັນປວກມັນບໍ່ໄດ້ກິນ. ກໍເລີຍ ເອົ້າ ບໍ່ເປັນຫຍັງ ແກ້ໄຂເອົາ ເພາະວ່າຄັນເຮົາຕໍ່ຂ້າງໆອີກ 3 ແມັດກໍໄດ້ ຫຼື 4 ແມັດກໍໄດ້ ຂ້າງລະ 4 ແມັດ ມັນຊິບໍ່ແດດບໍ່ສ່ອງເດ້ ເຮົາເຊັດຫຼັງຄາອອກໄປ ທັງຫົດສັດອອກໄປພຸ້ນເລີຍບັດ. ປູກໄມ້ປັກເກດດີໆ ໂອ້ຍ ຢູ່ຊ່ຳຊິເຢັນ ບໍ່ຕ້ອງແອ້ມເລີຍ. ເຮັດປະໜັກລອກໃຫ້ລົມລວງເຂົ້າ ມັນຈັ່ງເຢັນຫັ້ນນະ. ຫຼືວ່າຄັນແອ້ມກໍເຮັດໜ້າຕ່າງຫຼາຍໆ ຄືວັດອາດຕະມາ ໜ້າຕ່າງມັນລອບເລີຍ ມັນເຢັນ. ແຕ່ຫາແອ້ມຫັ້ນແຫຼະ ຊິດີຕໍ່ໄປ ມັນບໍ່ຄືແນວນີ້ເດ້ ບ້ານເມືອງ. ເຮົາໄດ້ແອ້ມໄວ້ກໍມີປະຕູອີ່ຫຍັງລັອກໄວ້ ຈົກເຈືອຫັ້ນນະ. ພຸ້ນແຫຼະ ເວົ້າໄວ້ຊື່ໆ ອັນນີ້ນະ ຄັນບໍ່ຕາຍກ່ອນ ມັນຊິໄດ້ເຮັດຢູ່ດອກ. ມີແຕ່ຕອນນີ້ກໍມີແຕ່ປັບສະຖານທີ່ເຮັດໄປ. ຍັງເຮືອນຄົວລາວເດີ ຍັງບໍ່ທັນໄດ້ ຕ້ອງໄດ້ເຮັດໃໝ່. ຫ້ອງນ້ຳລາວນີ້ພຽງພໍແລ້ວ ເຫຼືອເຟືອຢູ່ເນາະ. ເຮືອນຄົວນີ້ ກຸຕິແຫຼະ ຄ່ອຍເຮັດໄປ. ຫ້ອງຍາສົມໃຈລາວແຮງແລ້ວ ຫາກໍຕັ້ງ ຫາກໍໄດ້ພັນສາໜຶ່ງ ຫ້ອງໄດ້ຫຼາຍແລ້ວເດ້ ຫ້ອງລາວ ໄຟຟ້າເຂົາກໍເຂົ້າໃຫ້ ເບິດ 70,000 ບາດ ກໍເຂົ້າໄຟ. ໜອງສາເຂົາກໍເຮັດໃຫ້ເບິດອີກ 90,000 ອີກ. ຮົ້ວແລ້ວຂອງລາວ ໜອງສາແລ້ວ ຫ້ອງນ້ຳມີສອງຫ້ອງ ເຮືອນຄົວເຮັດຂຶ້ນ ສາລານ້ອຍ ແທັງນ້ຳ 8,000 ລິດພຸ້ນ ແທັງນ້ຳລາວຊື້ມາໃສ່. ນີ້ມັນໄດ້ເພີ່ມໃໝ່ນີ້ ໄດ້ຈັດການໃໝ່ ມັນຊິຮອງຮັບໄດ້ຕໍ່ໄປງານໃຫຍ່. ຄາດວ່າປີຊິມາຊິໃຫ້ໄດ້ປະຕິບັດ ໃຫ້ລາວເຮັດຫ້ອງນ້ຳອີກ 10 ຫ້ອງ. ຄູບາສົມໃຈ ໄຕສິກຂາສາມ. ກໍຊິຈັດໃຫ້ລວດດຽວກັນເລີຍ ລອກເລີຍ ງາມ. ພໍເຮັດໄວ້ນີ້ແຫຼະ ຈັກໜ້ອຍເຮົາກໍເຖົ້າ ເຮົາກໍແກ່ແລ້ວ ເຂົາເຈົ້າກໍມີບາລະມີຂຶ້ນ ເຂົາເຈົ້າກໍກຸ້ມເຂົາເຈົ້າ. ອາດຕະມາສຸດແຕ່ຢາກຊ່ອຍ ສະໜັບສະໜູນ ຢູ່ເບື້ອງຫຼັງ ມັນບໍ່ໄດ້ຢູ່ເບື້ອງຫຼັງຊ້ຳ ມັນຢູ່ເບື້ອງໜ້າຊ້ຳຊຸມື້ນີ້. ເຂົາເຈົ້າຍັງເທດຍັງສອນບໍ່ໄດ້ ເຮົາກໍອອກໜ້ານຳພາທາງເຮັດ ຄອຍສັ່ງສົມໄວ້. ພໍດີເລີຍ ຕົ້ນໄມ້ລາວໃຫຍ່ເບິດ ທຸກສິ່ງຢ່າງມັນຊິສົມບູນເອງບາດນີ້. ແມ່ອອກກະ ຜູ້ໃດຢາກມາຈຳສິນນຳເພິ່ນກໍມາ ສະບາຍ. ຈັກແມ່ໃຫຍ່ມາແຕ່ໃສແດ່ ບໍ່ ມາແຕ່ຂີ້ນາກກໍມີບໍ່? ໂອ້ ມາແຕ່ອັນດອນໂຂງກໍມີບໍ່? ດອນຂະເໝົາ. ໂອ້ ຂ້ອຍບໍ່ທັນເຄີຍເຫັນຈັກເທື່ອ ດອນຂະເໝົາຈະເປັນແນວໃດ ເຫັນແຕ່ດອນໂຂງ. ດອນຂະເໝົາບໍ່ເຄີຍເຫັນຈັກເທື່ອ ບໍ່ໄດ້ໄປ. ວົນໄປຕິຂະນ້ອຍ. ຮະ? ວົນໄປຕິ. ເອີ ເບິ່ງກ່ອນ ຄັນມັນມີໂອກາດ ຈັ່ງຊິໄປເບິ່ງ ມັນເປັນຈັ່ງໃດ ຄືໃສ່ວ່າດອນຂະເໝົາຫວາ? ມັນຄວາມເປັນມາມັນຈັ່ງໃດ? ເປັນດອນຂະເໝົາ ດອນຂະເໝົາ ຫຼືດອນຂະເໝົາ? ດອນຂະເໝົາ. ຂະເໝົາ. ໂດຍ. ເມົາອີ່ຫຍັງບັດນີ້? ຂະເໝົາປາກເຊ. ຮະ? ຂະເໝົາປາກເຊ. ໂອ້ຍ ໃກ້ແຕ່ແວ່ນ ເນາະ ພາກັນມາປະຕິບັດ ຖ້າມາຝຶກແລ້ວເຮົາຈັ່ງມາເຮັດເອງໄດ້ ແຕ່ກໍມັນກໍບໍ່ຄືຢູ່ນຳຄູບາອາຈານເດ້ ປະຕິບັດນີ້ ມັນມີໂອກາດຫຼົງທາງໄດ້ງ່າຍໆ ພວກປະຕິບັດນີ້ ດຽວພວກເຈົ້າຊິໄດ້ຟັງເທດທຸກມື້ ທຸກມື້ ເອີ ຊິເຂົ້າໃຈດອກ ຊິເວົ້າເລື່ອງປະຕິບັດໃຫ້ຟັງ ໃຫ້ມັນລະອຽດ ເຮົາຊິໄດ້ນຳເມືອປະຕິບັດຕື່ມຫັ້ນນະ ຢ້ານຫຼົງທາງ ເສຍເວລາຫຼົງທາງ ເອົາ ຄືຊິແລ້ວເບິດແລ້ວເນາະແມ່ໃຫຍ່ ຮະ ຜູ້ໃດໃນສັນບໍ່ເບິດ ຊີ້ມືຂຶ້ນ ຢູ່ໜ້ອຍ ໃຜສັນບໍ່ເບິດ ຮະ ເອົ້າ ເຂົາເຈົ້າບໍ່ຊີ້ ຂ້ອຍຊິກວດບາດ ບາດ ຄັນໃຜຊີ້ຍອມຈຳນວນແລ້ວ ຂ້ອຍກໍບໍ່ປັບ ໃຜສັນບໍ່ເບິດ ຊີ້ມືຂຶ້ນ ຫຼຽວເບິ່ງໜ້າກັນຊີ້ແມ່ເຈົ້າ ເອົ້າ ບໍ່ເປັນຫຍັງ ມື້ນີ້ມື້ທຳອິດເດີ ມື້ອື່ນນີ້ບໍ່ໄດ້ ຄັນເຫຼືອ ເພາະວ່າມື້ທຳອິດອະນຸຍາດໃຫ້ໄດ້ ຢ້ານຄຳນວນບໍ່ຖືກຫັ້ນນະ ມື້ທີສອງຕ້ອງພໍດີ ບໍ່ໄດ້ດີອາຫານເດ້ ເສຍດາຍ ຄັນເຮົາເອົາໄປຖິ້ມຫັ້ນນະ ເຂົາເຈົ້າສັນໃຫ້ມັນເບິດເດີ ເອົາເຕັມບາດກໍໄດ້ ແຕ່ຫາກສັນໃຫ້ມັນເບິດ ແມ່ໃຫຍ່ເດີ ໃຜບໍ່ເບິດຊີ້ມືຂຶ້ນ ໂອ້ ບໍ່ກ້າເລີຍນະ ອາຍເດ້ເພິ່ນວ່າ ເອົາ ກາບພະພ້ອມກັນ. ພ້ອມກັນກາບ ກາບ ກາບ ກາບນ້ອມລະລຶກເຖິງຄຸນພໍ່ແມ່ຄູບາອາຈານເທື່ອໜຶ່ງ ກາບ. ບໍ່ມີຜູ້ຮອດ 26 ພັນສາຕິເນາະ ຢ່າງໜ້ອຍກາບຂະນ້ອຍແລ້ວບໍ່ 27 ບາບຕາຍເດ້ຂະນ້ອຍ ສາທຸ ກາບໄວໆ ບໍ່ 27 ເອົາ ແມ່ນ້ອຍແມ່ໃຫຍ່ພ້ອມກັນກາບ ເອົາ ກາບບໍ່ລົງ ຈັກມັນຂ້າມທ້ອງ ກາບ ພ້ອມກັນຄົນລະເທື່ອ ກາບ ໄປໜີບາດນີ້ ຂ້ອຍຊິສັນເຂົ້າ ໜີໄປຫາພັກຜ່ອນເດີແມ່ໃຫຍ່ເດີ ລໍຟັງລະຄັງ ໄປຂະນ້ອຍພັກຜ່ອນ ເດ້ ເຄື່ອງສຽງມັນດັງດີເດ້ ໂອ້ຍ ພວກເພິ່ນປັບບໍ່ເປັນເລີຍ ມາເຮັດອຸຍຸອະຍາດຢູ່ ຂ້ອຍຄືບໍ່ໄດ້ຍິນສຽງເຄື່ອງຈັກເທື່ອ ບໍ່ໄດ້ ເຮົາບໍ່ຮູ້ ເຄື່ອງນັ້ນກໍເທດມ່ວນປານນັ້ນແຫຼະເນາະ ສຽງມັນຊັດເຈນເລີຍ ເບິ່ງດູ ເຄື່ອງສຽງເພິ່ນກໍຊື້ໃຫ້ ອາຫານເພິ່ນກໍມາລ້ຽງພຸ້ນເດີ ຂອງແມ່ອອກດອນເພິ່ນຊື້ໃຫ້ ຖວາຍພະອາຈານ ສາມເຄື່ອງນີ້ກໍເບິດເປັນແສນແລ້ວເດ້ ແມ່ອອກເອີຍ ແສນກວ່າບາດ ເຄື່ອງສຽງນີ້ນະ ໂຕໜຶ່ງມັນ 40,000 ບາດ ໄມ້ນີ້ໄດ້ແຕ່ ມາແຕ່ອາເມລິກາ ຂີ້ດິນເພິ່ນກໍຊື້ໃຫ້ ຊື້ໃຫ້ເບິດ ເປັນໜີ້ເບິດແລ້ວ ບອກໃຫ້ເຮົາບາດນີ້ ພາກັນປະຕິບັດເດີບາດ ຄູບາແດງແຮ່ງຊິເປັນໜີ້ໃຫຍ່ນະເຈົ້າ ປະຕິບັດເດີ ຂີ້ດິນກໍຊື້ໃຫ້ເນາະ ໂອ້ຍເນາະ ມັນຈັກຊິເອົາສ່ຳໃດເນາະ ອາຫານກໍເຮັດໃຫ້ສັນເນາະ ປານນັ້ນກໍຍັງຢາກສິກຢູ່ ຍາຄູເຮົາ ຢ່າຊິສິກເດີ ຂະນ້ອຍ ເຈົ້າເນາະ ອາຫານດີປານນີ້ເນາະ